ຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືທາງດ້ານການເງິນ ແລະ ຕະຫຼາດຄຳ ລະຫວ່າງກະຊວງການເງິນ ແລະ ສຳນັກງານບໍລິການທາງດ້ານການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສປ ຈີນ. ພິທີດັ່ງກ່າວນີ້ໄດ້ຈັດຂຶ້ນໃນວັນທີ 20 ກໍລະກົດ 2026 ທີ່ນະຄອນຫຼວງວຽງຈັນ, ໂດຍການຮ່ວມມືລົງນາມລະຫວ່າງ ທ່ານ ສັນຕິພາບ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການເງິນ ແລະ ທ່ານ ຄຣິສໂຕເຟີ ຮຸຍ ລັດຖະມົນຕີກະຊວງບໍລິການທາງດ້ານການເງິນ ແລະ ຄັງເງິນແຫ່ງເຂດປົກຄອງພິເສດຮົງກົງ ສປ ຈີນ. ພ້ອມດຽວກັນນີ້ ຍັງໄດ້ເຊັນບົດບັນທຶກຄວາມເຂົ້າໃຈວ່າດ້ວຍການຮ່ວມມືທາງດ້ານທຸລະກິດ ລະຫວ່າງທ່ານປະລິນຍາເອກ ຈັນທອນ ສິດທິໄຊ ຜູ້ອຳນວຍການໃຫຍ່ທະນາຄານຄຳລາວ ແລະ ທ່ານ ດາມຽນ ຮານ ຫົວໜ້າຝ່າຍຂາຍປະຈຳພາກພື້ນອາຊີປາຊີຟິກ ຂອງບໍລິສັດ MKS Prime ໂດຍມີທ່ານ ສັນຕິພາບ ພົມວິຫານ ແລະ ທ່ານ ຄຣິສໂຕເຟີ ຮຸຍ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງຂອງທັງສອງຝ່າຍເຂົ້າຮ່ວມເປັນສັກຂີພະຍານ. ບົດບັນທຶກຄວາມເຂົ້າໃຈສະບັບນີ້ໄດ້ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຮ່ວມກັນຂອງທັງສອງລັດຖະບານ ໃນການລົງເລິກການຮ່ວມມືດ້ານບໍລິການທາງດ້ານການເງິນ, ພ້ອມທັງສົ່ງເສີມການພັດທະນາຕະຫຼາດຄຳທີ່ມີປະສິດທິພາບ, ມີຄວາມໂປ່ງໃສ ແລະ ສາມາດເຊື່ອມໂຍງກັບສາກົນ. ນອກຈາກນີ້ ຍັງໄດ້ກຳນົດຂອບເຂດຮ່ວມມືໃນຫຼາຍຂົງເຂດ, ເປັນຕົ້ນແມ່ນ ການອຳນວຍຄວາມສະດວກທາງດ້ານຕະຫຼາດຄຳ, ການເຊື່ອມໂຍງຕະຫຼາດການເງິນ, ການພັດທະນາບຸກຄະລາກອນ ແລະ ການຫັນເປັນທັນສະໄໝ, ຄວາມຮ່ວມມືທາງດ້ານລະບຽບການ ແລະ ການພັດທະນາຕ່ອງໂສ້ຕະຫຼາດຄຳ. ການລົງນາມໃນບົດບັນທຶກຄວາມເຂົ້າໃຈໃນຄັ້ງນີ້ ຖືເປັນບາດກ້າວອັນສຳຄັນໃນການສະໜັບສະໜູນວິໄສທັດຂອງລັດຖະບານລາວ ເພື່ອພັດທະນາລະບົບນິເວດຕະຫຼາດຄຳ, ເຊິ່ງປະກອບສ່ວນເຂົ້າໃນການເຕີບໂຕທາງດ້ານເສດຖະກິດແບບຍືນຍົງ, ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານຕະຫຼາດການເງິນ ແລະ ເພີ່ມທະວີການເຊື່ອມໂຍງຂອງປະເທດເຂົ້າກັບຕະຫຼາດພາກພື້ນ ແລະ ສາກົນ. ພາຍໃຕ້ຍຸດທະສາດນີ້, ກະຊວງການເງິນແຫ່ງ ສປປ ລາວ ໄດ້ໃຫ້ການສະໜັບສະໜູນທະນາຄານຄຳລາວ ເປັນທະນາຄານຍຸດທະສາດ ເພື່ອຊຸກຍູ້ການຫັນຕະຫຼາດຄຳພາຍໃນປະເທດໃຫ້ມີຄວາມທັນສະໄໝ ແລະ ສ້າງຄວາມເຂັ້ມແຂງໃຫ້ແກ່ໂຄງລ່າງພື້ນຖານທາງດ້ານການເງິນຂອງໂລຫະປະເສີດພາຍໃນປະເທດ. ທະນາຄານຄຳລາວໄດ້ມີບົດບາດສຳຄັນໃນການສະໜັບສະໜູນຈຸດປະສົງທາງດ້ານນະໂຍບາຍຂອງກະຊວງການເງິນ, ໂດຍການສົ່ງເສີມການບໍລິການທະນາຄານຄຳທີ່ມີຄວາມໂປ່ງໃສ, ຊຸກຍູ້ການລະດົມແຫຼ່ງທຶນຄຳພາຍໃນປະເທດເຂົ້າສູ່ລະບົບການເງິນ ແລະ ສົ່ງເສີມຄວາມຮ່ວມມືສາກົນກັບບັນດາສະຖາບັນການເງິນຊັ້ນນຳ ແລະ ຜູ້ມີສ່ວນຮ່ວມໃນອຸດສາຫະກຳວັດຖຸມີຄ່າ. ບົດບັນທຶກຄວາມເຂົ້າໃຈສະບັບນີ້ຍັງໄດ້ຊ່ວຍເຮັດໃຫ້ຮັດແໜ້ນຄວາມພະຍາຍາມດັ່ງກ່າວ, ໂດຍການສ້າງຂອບການຮ່ວມມືແບບລັດຖະບານຫາລັດຖະບານ ເພື່ອສະໜັບສະໜູນການແລກປ່ຽນບົດຮຽນ, ຄວາມຮ່ວມມືລະຫວ່າງສະຖາບັນ ແລະ ການພັດທະນາການຮ່ວມມືກັບສາກົນ, ພ້ອມທັງຍົກລະດັບການເຊື່ອມໂຍງລະຫວ່າງ ສປປ ລາວ ແລະ ເຂດປົກຄອງພິເສດຮົງກົງ ສປ ຈີນ, ເຊິ່ງເປັນໜຶ່ງໃນສູນກາງການເງິນສາກົນ ແລະ ເປັນສູນກາງການຄ້າວັດຖຸມີຄ່າຊັ້ນນຳຂອງໂລກ. ພາຍຫຼັງການລົງນາມໃນບົດບັນທຶກຄວາມເຂົ້າໃຈວ່າດ້ວຍການສົ່ງເສີມການຮ່ວມມືດ້ານການເງິນລະຫວ່າງກະຊວງການເງິນແຫ່ງ ສປປ ລາວ ແລະ ສຳນັກງານບໍລິການການເງິນ ແລະ ຄັງເງິນ ເຂດປົກຄອງພິເສດຮົງກົງ ສປ ຈີນ ຂອງລັດຖະບານເຂດປົກຄອງພິເສດຮົງກົງ. ໃນນັ້ນ, ຄະນະດັ່ງກ່າວກໍໄດ້ເດີນທາງໄປຢ້ຽມຢາມທະນາຄານຄຳລາວ, ເຊິ່ງວ່າໃນໂອກາດນີ້, ທ່ານປະລິນຍາເອກ ຈັນທອນ ສິດທິໄຊ ພ້ອມດ້ວຍຄະນະຜູ້ບໍລິຫານຂອງທະນາຄານຄຳລາວ ກໍໄດ້ໃຫ້ການຕ້ອນຮັບ ແລະ ກໍໄດ້ລາຍງານກ່ຽວກັບບົດບາດຂອງທະນາຄານໃນການສະໜັບສະໜູນວິໄສທັດ ຂອງລັດຖະບານ ໃນການພັດທະນາຕະຫຼາດຄຳພາຍໃນປະເທດໃຫ້ທັນສະໄໝ, ໂດຍຜ່ານການບໍລິການເກັບຮັກສາຄຳຢ່າງປອດໄພ, ການຮັບຝາກຄຳ ແລະ ການຊື້ຂາຍ ແລະ ການເຊື່ອມໂຍງກັບຕະຫຼາດສາກົນນັ້ນເອງ. ແລະ ນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ສຳຄັນນັ້ນຄືກັນ. ສຳລັບໃນນີ້ ທາງກົມການຄ້າພາຍໃນກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດພິທີທຳລາຍສິນຄ້າທີ່ບໍ່ໄດ້ມາດຕະຖານ, ປອມແປງ, ຮຽນແບບ ແລະ ລະເມີດເຄື່ອງໝາຍການຄ້າຂອງຍີ່ຫໍ້ SKS ຂໍອະໄພ ຂອງຍີ່ຫໍ້ SKS ເຊິ່ງເປັນສິນຄ້າປະເພດອາໄຫຼ່ລົດ ລວມມູນຄ່າແມ່ນ 3 ຕື້ 446 ລ້ານ 8 ແສນກີບ. ເຊິ່ງໃນນີ້ທາງເຈົ້າໜ້າທີ່ກວດກາການຄ້າ, ກົມການຄ້າພາຍໃນ ໄດ້ສົມທົບກັບເຈົ້າໜ້າທີ່ຕຳຫຼວດເສດຖະກິດ, ກົມຕຳຫຼວດເສດຖະກິດ ແລະ ບໍລິສັດທີ່ປຶກສາກົດໝາຍທີ່ກ່ຽວຂ້ອງ ໄດ້ລົງກວດກາ ແລະ ກໍໄດ້ຍຶດສິນຄ້າຈາກຮ້ານຄ້າເປົ້າໝາຍຈຳນວນສີ່ຮ້ານ ທີ່ຢູ່ໃນນະຄອນຫຼວງວຽງຈັນ ລວມມູນຄ່າເຖິງ 3 ຕື້ 446 ລ້ານ 8 ແສນກີບ. ເຊິ່ງສິນຄ້າທີ່ນຳມາທຳລາຍໃນຄັ້ງນີ້ ແມ່ນບໍ່ໄດ້ຮັບປະກັນທາງດ້ານຄຸນນະພາບ, ບໍ່ໄດ້ຮັບມາດຕະຖານ, ເປັນການປອມແປງຮຽນແບບສິນຄ້າ ແລະ ເປັນການລະເມີດເຄື່ອງໝາຍສິນຄ້າ, ເປັນການສ້າງຄວາມສັບສົນໃຫ້ແກ່ຜູ້ຊົມໃຊ້, ເຊິ່ງເປັນການລະເມີດກົດໝາຍວ່າດ້ວຍການປົກປ້ອງຜູ້ຊົມໃຊ້, ກົດໝາຍວ່າດ້ວຍຊັບສິນທາງປັນຍາ ແລະ ກົດໝາຍອື່ນໆທີ່ກ່ຽວຂ້ອງ. ສຳລັບການນຳໃຊ້ສິນຄ້າທີ່ບໍ່ໄດ້ມາດຕະຖານນີ້ ອາດສົ່ງຜົນເຮັດໃຫ້ພາຫະນະເປ່ເພ, ເຮັດໃຫ້ຊັບສິນເສຍຫາຍ, ສົ່ງຜົນກະທົບຕໍ່ການດຳລົງຊີວິດ, ອາດເຮັດໃຫ້ໄດ້ຮັບບາດເຈັບ ຫຼື ຮ້າຍແຮງໄປກວ່ານັ້ນ ເຖິງຂັ້ນເສຍຊີວິດກໍເປັນໄດ້. ພ້ອມດຽວກັນນັ້ນ, ຍັງສົ່ງຜົນກະທົບຕໍ່ຜູ້ທີ່ເຄື່ອນໄຫວດຳເນີນທຸລະກິດທີ່ຖືກຕ້ອງຕາມກົດໝາຍ ແລະ ລະບຽບການ. ໃນຕໍ່ໜ້າ, ເຈົ້າໜ້າທີ່ທາງການຄ້າໃນຂອບເຂດທົ່ວປະເທດ ແມ່ນຈະໄດ້ເພີ່ມທະວີການເອົາໃຈໃສ່ຕິດຕາມ, ກວດກາ, ຕ້ານ ແລະ ສະກັດກັ້ນ ການຄ້າສິນຄ້ານອກລະບົບທຸກຮູບແບບ, ການເຄື່ອນໄຫວດຳເນີນທຸລະກິດທີ່ບໍ່ຖືກຕ້ອງຕາມລະບຽບກົດໝາຍ ແລະ ລະບຽບການ, ການຈຳໜ່າຍສິນຄ້າປອມແປງ, ຮຽນແບບສິນຄ້າທີ່ບໍ່ໄດ້ມາດຕະຖານ ແລະ ການຕິດລາຄາສິນຄ້າເປັນເງິນຕາຕ່າງປະເທດ. ພ້ອມດຽວກັນນີ້ກໍຍັງໄດ້ຮຽກຮ້ອງມາຍັງທົ່ວສັງຄົມທັງພາກລັດ ແລະ ເອກະຊົນ, ລວມເຖິງປວງຊົນລາວທັງຊາດ, ຈົ່ງຊ່ວຍກັນຊົມໃຊ້ຊຸກຍູ້ ແລະ ສົ່ງເສີມຫົວໜ່ວຍທຸລະກິດທີ່ເຄື່ອນໄຫວຖືກຕ້ອງຕາມລະບຽບກົດໝາຍ ແລະ ລະບຽບການ. ຖ້າຫາກພົບເຫັນການເຄື່ອນໄຫວທາງດ້ານທຸລະກິດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການ, ກໍຈົ່ງຊ່ວຍກັນແຈ້ງ ຫຼື ໃຫ້ເບາະແສແຫຼ່ງຂ່າວເຖິງກົມການຄ້າພາຍໃນ ແລະ ສາມາດແຈ້ງຜ່ານເບີສາຍດ່ວນທີ່ 1510 ເພື່ອປົກປ້ອງຜູ້ຊົມໃຊ້ ຫຼື ສາມາດແຈ້ງຜ່ານທາງແອັບສຽງກໍໄດ້ເນາະທ່ານຜູ້ຊົມ. ອັນນີ້ກໍຖືໄດ້ວ່າເປັນອີກໜຶ່ງວຽກງານທີ່ ກັບວຽກງານດັ່ງກ່າວນີ້ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ, ນັບຕັ້ງແຕ່ວັນທີ 20 ກໍລະກົດ ປີ 1995 ຈົນເຖິງ 20 ກໍລະກົດ ປີ 2026 ສະມາຄົມຫັດຖະກຳລາວກໍໄດ້ຈັດເປັນພິທີສະເຫຼີມສະຫຼອງຂຶ້ນຢ່າງເບີກບານມ່ວນຊື່ນ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 17 ກໍລະກົດ 2026 ຢູ່ທີ່ຕຳໜັກຜ້າໄໝລາວບູຮານ, ໂດຍການເຂົ້າຮ່ວມຂອງທ່ານປ້າ ນາລີ ສີສຸລິດ ພັນລະຍາປະທານປະເທດແຫ່ງ ສປປ ລາວ, ປະທານຄະນະທີ່ປຶກສາສະມາຄົມຫັດຖະກຳລາວ, ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ, ທ່ານນາງ ອາລີ ວົງໜໍ່ບຸນທຳ ປະທານສະຫະພັນສູນກາງແມ່ຍິງລາວ, ພ້ອມດ້ວຍບັນດາການນຳພັກ ແລະ ລັດ, ພັນລະຍາການນຳຂັ້ນສູງ ແລະ ແຂກທີ່ຖືກເຊີນເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວ, ທ່ານນາງ ສຸວິຕາ ປະເສີດ ປະທານສະມາຄົມຫັດຖະກຳລາວກໍໄດ້ກ່າວປາໄສຫວນຄືນເຖິງປະຫວັດຄວາມເປັນມາຂອງວັນສ້າງຕັ້ງສະຫະພັນແມ່ຍິງລາວ, ເຊິ່ງເລີ່ມຕົ້ນມາຈາກການສ້າງຕັ້ງໜ່ວຍຄົ້ນຄວ້າວຽກງານແມ່ຍິງຂັ້ນສູນກາງໃນວັນທີ 20 ກໍລະກົດຂອງປີ 1955 ກ່ອນຈະພັດທະນາກາຍມາເປັນສະມາຄົມແມ່ຍິງລາວຮັກຊາດ ແລະ ປ່ຽນຊື່ເປັນສະຫະພັນແມ່ຍິງລາວໃນປີ 1984. ໃນຕະຫຼອດໄລຍະທີ່ຜ່ານມາ, ແມ່ຍິງລາວໄດ້ປະກອບສ່ວນຢ່າງຕັ້ງໜ້າໃນພາລະກິດປົດປ່ອຍຊາດ ແລະ ການພັດທະນາປະເທດຊາດ. ເປັນກຳລັງແຮງອັນສຳຄັນໃນທຸກຂົງເຂດວຽກງານ. ບັນຍາກາດພາຍໃນງານແມ່ນເພື່ອເປັນການສ້າງບັນຍາກາດໃຫ້ມີຄວາມເບີກບານມ່ວນຊື່ນ. ທາງຄະນະຮັບຜິດຊອບໄດ້ຈັດກິດຈະກຳການແຂ່ງຂັນກິລາພື້ນບ້ານ ແລະ ພື້ນເມືອງ ສີ່ລາຍການດ້ວຍກັນ ທີ່ເຕັມໄປດ້ວຍຄວາມສາມັກຄີ, ພ້ອມທັງມີການມອບລາງວັນພິເສດຕ່າງໆ ທີ່ມີມູນຄ່າລວມປະມານ 40 ລ້ານກີບ. ນອກຈາກນີ້, ຜູ້ເຂົ້າຮ່ວມໃນງານຍັງໄດ້ມີໂອກາດທ່ຽວຊົມເບິ່ງວິຖີຕະຫຼາດບູຮານ, ສິນຄ້າຫັດຖະກຳ, ກະສິກຳ ແລະ ລິ້ມລົດອາຫານພື້ນເມືອງລາວອີກດ້ວຍ. ຖືໄດ້ວ່າເປັນອີກໜຶ່ງງານດີໆ ທີ່ໄດ້ມີການຈັດຂຶ້ນເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວ. ສຳລັບພິທີດັ່ງກ່າວນີ້ແມ່ນໄດ້ຈັດຂຶ້ນໃນວັນທີ 18 ກໍລະກົດ 2026 ໂດຍການເປັນປະທານຮ່ວມຂອງທ່ານປະລິນຍາເອກ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ, ທ່ານນາງ ໄຊພອນ ນັນທະພອນ ຫົວໜ້າພະແນກສາທາລະນະສຸກນະຄອນຫຼວງວຽງຈັນ ແລະ ທ່ານ ທະນົງສັກ ຈິດປະເສີດ ຫົວໜ້າຫ້ອງການສາທາລະນະສຸກເມືອງສີສັດຕະນາກ, ມີທັງຄະນະພັກ, ຫົວໜ້າຫ້ອງການອ້ອມຂ້າງເມືອງ, ເລຂາພັກນາຍບ້ານ ພ້ອມດ້ວຍ ອສບ ຈຳນວນ 37 ບ້ານທົ່ວເມືອງເຂົ້າຮ່ວມດ້ວຍກັນ. ໃນພິທີດັ່ງກ່າວ, ທ່ານ ທະນົງສັກ ຈິດປະເສີດ ກໍໄດ້ຂຶ້ນລາຍງານສະພາບການຈັດຕັ້ງປະຕິບັດວຽກງານໃນໄລຍະທີ່ຜ່ານມາ ທີ່ໄດ້ສະແດງໃຫ້ເຫັນວ່າ ໄລຍະຜ່ານມາ ທາງສາທາລະນະສຸກເມືອງສີສັດຕະນາກ ແມ່ນໄດ້ເອົາໃຈໃສ່ຈັດຕັ້ງປະຕິບັດຕໍ່ວຽກງານດັ່ງກ່າວຢ່າງເຂັ້ມງວດ, ໂດຍໄດ້ຊຸກຍູ້ໃຫ້ແຕ່ລະບ້ານເປີດໂທລະໂຄ່ງໃນການໂຄສະນາສຸຂະສຶກສາໃຫ້ກັບພໍ່ແມ່ປະຊາຊົນພາຍໃນບ້ານໄດ້ຮັບຮູ້, ພ້ອມທັງໄດ້ລົງຊຸກຍູ້ຕິດຕາມບ້ານ ແລະ ລົງສຸ່ມກວດໜອນນ້ຳຍຸງລາຍຕາມເຮືອນຊານຂອງປະຊາຊົນ. ພິເສດໄດ້ມີການປ່ອຍຍຸງ ໂວບັກເຄຍ ທີ່ເປັນຕົວຊ່ວຍສຳຄັນໃນການຄວບຄຸມການແຜ່ເຊື້ອພະຍາດໄຂ້ຍຸງລາຍ, ໂດຍສະເພາະເມືອງສີສັດຕະນາກ ແມ່ນສຳເລັດການປ່ອຍຍຸງໂວບັກເຄຍແລ້ວຈຳນວນ 22 ບ້ານ. ໃນປີ 2025 ແລະ ປີ 2026 ນີ້ ແມ່ນໄດ້ສືບຕໍ່ປ່ອຍຍຸງໂວບັກເຄຍຕື່ມອີກ. ເຊິ່ງໄດ້ເລີ່ມປ່ອຍຍຸງໃນວັນທີ 23 ມິຖຸນາ 2026 ເປັນຕົ້ນມາ, ປ່ອຍທຸກວັນອັງຄານ ແລະ ຈະສືບຕໍ່ເປັນເວລາ 24 ອາທິດ, ສຳເລັດອີກ 15 ບ້ານໃນທົ່ວເມືອງສີສັດຕະນາກ. ໄລຍະປີ 2026 ນີ້, ທາງສາທາລະນະສຸກເມືອງສີສັດຕະນາກ ຍັງຈະຮັບການລາຍງານກໍລະນີຕິດເຊື້ອໄຂ້ຍຸງທັງໝົດແມ່ນ 25 ກໍລະນີ, ເປັນຍິງ ເກົ້າກໍລະນີ. ກໍລະນີເຈັບແມ່ນຈະໄດ້ແຍກກະຈາຍ ແລະ ປັດຈຸບັນບໍ່ມີຜູ້ເສຍຊີວິດຍ້ອນພະຍາດໄຂ້ຍຸງລາຍ ແລະ ນີ້ກໍຖືໄດ້ວ່າເປັນການປຸກລະດົມ ແລະ ເປີດຂະບວນການທຳລາຍໜອນນ້ຳຍຸງລາຍທີ່ເມືອງສີສັດຕະນາກ, ເຊິ່ງໃນນີ້ກໍເປັນວຽກງານຂອງທາງຫ້ອງການ ເຊິ່ງໃນນີ້ທາງສະພາປະຊາຊົນນະຄອນຫຼວງວຽງຈັນ ໄດ້ມອບເປັນຖັງແຍກຂີ້ເຫຍື້ອໃຫ້ແກ່ເມືອງໄຊເສດຖາ ເພື່ອຊຸກຍູ້ການສ້າງຄວາມສະອາດ, ຄັດແຍກໄດ້ງ່າຍ ແລະ ສ້າງສິ່ງເສດເຫຼືອໃຫ້ເປັນປະໂຫຍດ. ໃນນີ້ທ່ານ ທະນົງໄຊ ຄຸດໄພທູນ ຮອງປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ກໍໄດ້ນຳເອົາຖັງຂີ້ເຫຍື້ອຈຳນວນຫົກຖັງ ມາມອບໃຫ້ແກ່ເມືອງໄຊເສດຖາ ໃນຄ່ຳວັນທີ 17 ກໍລະກົດ 2026 ໂດຍຕາງໜ້າຮັບຂອງທ່ານນາງ ບົວວອນ ສຸກລາແສງ ເລຂາຄະນະບໍລິຫານງານພັກເມືອງໄຊເສດຖາ, ປະທານສະພາປະຊາຊົນປະຈຳເມືອງໄຊເສດຖາ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນນັ້ນ, ທ່ານ ທະນົງໄຊ ຄຸດໄພທູນ ໄດ້ກ່າວມອບຖັງຂີ້ເຫຍື້ອ ໂດຍບາງຕອນທ່ານໄດ້ໃຫ້ຮູ້ວ່າ ການຮັກສາຄວາມສະອາດ, ສະພາບແວດລ້ອມ ເປັນວຽກງານທີ່ສຳຄັນສຳລັບການພັດທະນາຊີວິດການເປັນຢູ່ຂອງພະນັກງານ ແລະ ປະຊາຊົນໃຫ້ມີສຸຂະພາບດີ, ມີສະພາບແວດລ້ອມທີ່ສວຍງາມ ແລະ ເປັນລະບຽບຮຽບຮ້ອຍ. ໃນປັດຈຸບັນ, ບັນຫາການຈັດການຂີ້ເຫຍື້ອຍັງເປັນສິ່ງທີ່ຕ້ອງໄດ້ເອົາໃຈໃສ່ເປັນພິເສດ ເພື່ອປ້ອງກັນບໍ່ໃຫ້ເກີດມົນລະພິດ ແລະ ພະຍາດຕ່າງໆທີ່ອາດຈະເກີດຂຶ້ນໄດ້. ດ້ວຍເຫດຜົນດັ່ງກ່າວນີ້, ຂ້າພະເຈົ້າຈຶ່ງໄດ້ສົ່ງເສີມ ແລະ ມອບຖັງຂີ້ເຫຍື້ອເຫຼົ່ານີ້ໃຫ້ແກ່ເມືອງໄຊເສດຖາ, ໂດຍມີຈຸດປະສົງເພື່ອອຳນວຍຄວາມສະດວກໃຫ້ແກ່ການຈັດເກັບຂີ້ເຫຍື້ອ, ໂດຍການຈັດແຍກຂີ້ເຫຍື້ອອອກເປັນສາມຖັງ, ເປັນ ປັນບາດກ້າວທຳອິດທີ່ສຳຄັນໃນການຮັກສາສະພາບແວດລ້ອມ, ຫຼຸດຜ່ອນມົນລະພິດ, ມີຄວາມເປັນລະບຽບຮຽບຮ້ອຍ, ຫຼຸດຜ່ອນການຖິ້ມຂີ້ເຫຍື້ອບໍ່ຖືກບ່ອນ, ງ່າຍໃນການຣີໄຊເຄິນຂີ້ເຫຍື້ອໄດ້ດີຂຶ້ນ, ເພີ່ມຄວາມຄຸ້ມຄ່າໃນການນຳກັບມາໃຊ້ໃໝ່ ແລະ ພ້ອມກັນຮ່ວມສ້າງເມືອງໄຊເສດຖາໃຫ້ກາຍເປັນເມືອງຕົວແບບທີ່ສະອາດ, ສວຍງາມ ແລະ ໜ້າຢູ່ຫຼາຍຂຶ້ນ. ເຊິ່ງວ່າໃນໂອກາດດັ່ງກ່າວນີ້ ທາງອົງການປົກຄອງເມືອງໄຊເສດຖາກໍຍັງໄດ້ກ່າວຂອບໃຈ ແລະ ກໍໄດ້ມອບເປັນໃບຍ້ອງຍໍໃຫ້ແກ່ພາກສ່ວນທີ່ກ່ຽວຂ້ອງທີ່ໄດ້ນຳເອົາຖັງຂີ້ເຫຍື້ອໃນຄັ້ງນີ້ມາມອບ ແລະ ກໍຄັ້ງທີ່ຜ່ານມາອີກດ້ວຍ ແລະ ນີ້ກໍຖືໄດ້ວ່າ